ພາຍໃຕ້ການຊີ້ນຳນຳພາຂອງພັກ ໄດ້ເຮັດໃຫ້ບໍລິສັດດວງພະສຸກກໍ່ສ້າງຂົວທາງເຄຫະສະຖານ ແລະ ຊົນລະປະທານຈຳກັດຜູ້ດຽວ ມີຫຼາຍດ້ານປະສົບຜົນສຳເລັດ, ໂດຍສະເພາະການປະກອບສ່ວນສ້າງສາພັດທະນາປະເທດຊາດ. ທ່ານ ຄຳຫຼ້າ ດວງພະສຸກ ປະທານບໍລິສັດດວງພະສຸກກໍ່ສ້າງຂົວທາງເຄຫະສະຖານ ແລະ ຊົນລະປະທານຈຳກັດຜູ້ດຽວ ໄດ້ມີຄຳເຫັນເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີວ່າ, ຕະຫຼອດໄລຍະ 70 ປີຜ່ານມາ, ພັກປະຊາຊົນປະຕິວັດລາວໄດ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ພັກເຮົາແມ່ນໃຈກາງການນຳພາອັນສະຫຼາດສ່ອງໃສ, ເປັນການນຳຕັດສິນທຸກໄຊຊະນະຂອງການປະຕິວັດລາວ. ຍາມໃດກໍໄດ້ເອົາໃຈໃສ່ປັບປຸງປົວແປງພັກຕະຫຼອດໄລຍະທີ່ຜ່ານມາ, ເຮັດໃຫ້ແນວທາງນະໂຍບາຍຂອງພັກແຕ່ລະໄລຍະສອດຄ່ອງກັບສະພາບຕົວຈິງ ແລະ ມີການເຕີບໃຫຍ່ຂະຫຍາຍຕົວ. ນອກຈາກນີ້, ພັກຍັງໄດ້ນຳພາທຸກຂົງເຂດວຽກງານຂອງການປະຕິວັດລາວ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນ ກໍຄືຖັນແຖວພະນັກງານ, ນັກຮົບປະຕິວັດ ກ້າວຂຶ້ນຢ່າງບໍ່ຢຸດຢັ້ງ, ສົມກັບຄຳທີ່ວ່າ ພັກແມ່ນຄັນທຸງໄຊນຳໜ້າຂອງການປະຕິວັດລາວ, ເຊິ່ງຕະຫຼອດໄລຍະທີ່ຜ່ານມາ, ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໄດ້ເຮັດໃຫ້ບໍລິສັດດວງພະສຸກກໍ່ສ້າງຂົວທາງເຄຫະສະຖານ ແລະ ຊົນລະປະທານຈຳກັດຜູ້ດຽວ ມີຫຼາຍດ້ານປະສົບຜົນສຳເລັດ. ໃນໄລຍະ 70 ປີ, ພັກປະຊາຊົນປະຕິວັດລາວໄດ້ເຕີບໃຫຍ່ຂະຫຍາຍຕົວເນາະ ເປັນກ້າວໆມາ ແລະ ພັກປະຊາຊົນລາວແມ່ນພັກທີ່ເກີດຈາກມາຊົນຊັ້ນກຳມາຊີບ ຊາວຜູ້ອອກແຮງງານອັນແທ້ຈິງ ແລະ ພັກປະຊາຊົນລາວເນາະ ແມ່ນໃຈກາງເນາະ ການນຳພາອັນສະຫຼາດສ່ອງໃສ ກໍຖືວ່າເປັນການນຳເນາະ ຕັດສິນທຸກໄຊຊະນະຂອງການປະຕິວັດລາວ. ອັນນີ້ມັນສຳຄັນຫຼາຍ ເຊິ່ງແມ່ນພັກເນາະ ທີ່ເກີດມາຈາກປະຊາຊົນ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ. ຕະຫຼອດໄລຍະ 70 ປີ ພັກເນາະ ປະຊາຊົນລາວຍາມໃດເນາະ ກໍໄດ້ເອົາໃຈໃສ່ເນາະ ຖືວ່າປັບປຸງປົວແປງພັກຕະຫຼອດໄລຍະທີ່ຜ່ານມາ ເຮັດໃຫ້ແນວທາງນະໂຍບາຍຂອງພັກແຕ່ລະໄລຍະສອດຄ່ອງກັບສະພາບການເນາະ ເຮັດໃຫ້ພັກເຮົາຍືນຍົງຄົງຕົວ ແລະ ເຕີບໃຫຍ່ຂະຫຍາຍຕົວ ສ້າງສະມາຊິກພັກເປັນກ້າວໆມາເນາະ. ມາຮອດປັດຈຸບັນນີ້ 70 ປີ ພັກປະຊາຊົນລາວໄດ້ເຕີບໃຫຍ່ເຂັ້ມແຂງ ແລະ ກະເປັນພັກເນາະ ທີ່ສະຫຼາດສ່ອງໃສເນາະ ພາຍໃຕ້ການຊີ້ນຳນຳພາ ກະຖືວ່າຂອງທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບລັກ ເປັນຜູ້ກໍ່ຕັ້ງພັກພວກເຮົາເນາະ. ແລ້ວໄລຍະທີ່ຜ່ານມາເນາະ ກະຄືປັດຈຸບັນນີ້ເນາະ ພັກເນາະ ໄດ້ພະຍາຍາມເອົາໃຈໃສ່ເນາະ ຖືວ່າປັບປຸງເນາະ ທາງດ້ານເສດຖະກິດເນາະ ກະຄືຊີ້ນຳນຳພາທຸກຂົງເຂດວຽກງານຂອງການປະຕິວັດລາວຕະຫຼອດໄລຍະທີ່ຜ່ານມາ ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນເນາະ ກະຄືຖັນແຖວພະນັກງານ ນັກຮົບປະຕິວັດເນາະ ຖືວ່າສົມກັບຄຳຂວັນທີ່ວ່າ ພັກແມ່ນຄັນທຸງໄຊນຳໜ້າຂອງການປະຕິວັດລາວ. ບໍລິສັດຂ້າພະເຈົ້າເນາະ ຕະຫຼອດໄລຍະທີ່ຜ່ານມາ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ບໍລິສັດຂ້າພະເຈົ້າໄດ້ສ້າງຕັ້ງຂຶ້ນແຕ່ 2009 ມາຮອດປັດຈຸບັນນີ້ເນາະ ກະຖືວ່າເກືອບ 15 16 ປີພໍດີ. ຊັ້ນໝາກຜົນຜົນງານຂອງບໍລິສັດທີ່ຜ່ານມາ ພວກເຮົາກະໄດ້ມີຫຼາຍດ້ານເນາະ ທີ່ປະສົບຜົນສຳເລັດເນາະ ໃນໄລຍະທີ່ຜ່ານມາ ໂດຍສະເພາະແມ່ນການສ້າງສາພັດທະນາປະເທດຊາດຕາມຄວາມສາມາດຂອງບໍລິສັດເນາະ ຖືວ່າເຮັດລອດໜ້າທີ່ເນາະ ທີ່ໄດ້ຮັບມອບໝາຍຈາກ ຖືວ່າການມອບໝາຍຈາກໂຄງການຕ່າງໆ ທີ່ພາກລັດ ກະຄືເອກະຊົນມອບໝາຍໃຫ້. ຕະຫຼອດໄລຍະທີ່ຜ່ານມາ ມາຮອດປັດຈຸບັນ ໄດ້ຮັບໂຄງການຂະໜາດນ້ອຍ, ຂະໜາດກາງ, ຂະໜາດໃຫຍ່ພໍສົມຄວນ ກະຖືວ່າເກືອບ 50-60 ໂຄງການເນາະ ມູນຄ່າກໍ່ສ້າງການລົງທຶນເກືອບ 400-500 ຕື້. ອັນນີ້ກະເປັນຜົນງານເນາະ ຍ້ອນຜົນງານຄຸນງາມຄວາມດີເນາະ ພັກລັດຂັ້ນເທິງກະໄດ້ເອົາໃຈໃສ່ເນາະ ຖືວ່າຍ້ອງຍໍຊົມເຊີຍນັ້ນແຫຼະ. ກ ກະຖືວ່າ ເພາະວ່າບໍລິສັດຂ້າພະເຈົ້າກໍມີຜົນງານອັນພົ້ນເດັ່ນ ແມ່ນການເຮັດໂຄງການປະຫວັດສາດເນາະ ທີ່ຕິດພັນກັບການປະຕິວັດລາວ ກໍຄືມູນເຊື້ອການຕໍ່ສູ້ກູ້ຊາດ ໂດຍສະເພາະແມ່ນໂຄງການຫໍພິພິທະພັນ ຫໍມູນເຊື້ອກອງຮ້ອຍລາຊະວົງ ສະໄໝຜູ້ນຳ 25 ທ່ານ ຢູ່ເມືອງຊຽງຄໍ້ ແຂວງຫົວພັນ ຢູ່ຈຸດປະກາດສ້າງຕັ້ງກອງຮ້ອຍລາຊະວົງ ກໍຄືກອງທັບປະຊາຊົນລາວໃນປັດຈຸບັນເນາະ ກໍຖືວ່າສຳເລັດເນາະ ໄປແລ້ວເນາະ. ແລະ ຈາກນັ້ນຍັງໄດ້ຮັບມອບໝາຍເຮັດອະນຸສອນທ່ານ ສີທອງ ນັກຮົບວີລະຊົນແຫ່ງຊາດລາວ ຢູ່ບ້ານນາຫ້ວຍປາງ ເມືອງສັງທອງ ນະຄອນຫຼວງວຽງຈັນ ກໍຖືວ່າສຳເລັດໄປແລ້ວໄລຍະໜຶ່ງ ການກໍ່ສ້າງໄລຍະໜຶ່ງ ແລະ ປັດຈຸບັນເນາະ ຍັງໄດ້ສືບຕໍ່ກໍ່ສ້າງອະນຸສອນສະຖານບ້ານໂຮກນ້ຳບາກ ຢູ່ເມືອງນ້ຳບາກ ແຂວງຫຼວງພະບາງ ຖືວ່າໄລຍະໜຶ່ງໃກ້ຈະສຳເລັດໃນມໍ່ໆນີ້ແລ້ວ. ຈາກນີ້ກໍຖືວ່າຍັງມີຫຼາຍໂຄງການເນາະ ທີ່ໄດ້ພັດທະນາພື້ນຖານໂຄງລ່າງຢູ່ໃນຂອບເຂດທົ່ວປະເທດຫຼາຍໂຄງການ. ຍ້ອນຜົນງານດັ່ງກ່າວນີ້ ພັກລັດຂັ້ນເທິງຈຶ່ງເຫັນໄດ້ຄຸນງາມຄວາມດີ ເພິ່ນໄດ້ມີການຍ້ອງຍໍຊົມເຊີຍທັງບໍລິສັດທີ່ໄດ້ປະກອບສ່ວນໃຫ້ແກ່ປະເທດຊາດບ້ານເມືອງ ກໍຄືກະຊວງອົງການຊ່ວຍເຫຼືອພໍ່ແມ່ປະຊາຊົນອື່ນໆ ຕະຫຼອດໄລຍະເກືອບ 15 16 ປີ ທາງບໍລິສັດພວກເຮົານີ້ຊ່ວຍເຫຼືອສັງຄົມເນາະ ເກືອບ 10 ຕື້ກີບເນາະ. ອັນນີ້ຖືວ່າຜົນງານຂອງບໍລິສັດ. ຂ້າພະເຈົ້າໃນນາມສ່ວນຕົວເນາະ ໃນນາມນັກທຸລະກິດ ກະໃນນາມປະຊາຊົນ ຂໍຖືໂອກາດອັນສະຫງ່າລາສີນີ້ເນາະ ຂໍອວຍໄຊພອນແດ່ບັນຊາການຕັ້ງພັກປະຊາຊົນປະຕິວັດລາວເນາະ ໂດຍສະເພາະແມ່ນການນຳພັກລັດຂັ້ນເທິງທຸກຂັ້ນເນາະ ຈົ່ງມີສຸຂະພາບແຂງແຮງເນາະ ທຸກທ່ານ ຕະຫຼອດໄລຍະເຮັດການປະຕິວັດສຸດກົກສຸດປາຍມາຮອດມື້ນີ້ເນາະ. ຂໍອວຍພອນການນຳພັກລັດອີກຄັ້ງໜຶ່ງເນາະ ຂໍໃຫ້ຊີ້ນຳນຳພາປະເທດຊາດບ້ານເມືອງເນາະ ກໍຄືແບກຫາບພາລະກິດທີ່ພັກລັດປະຊາຊົນມອບໝາຍໃຫ້ ຈົ່ງເຮັດສຳເລັດໜ້າທີ່ຂອງຕົນຢ່າງສະຫງ່າງາມເນາະ. ຈາກຜົນງານອັນພົ້ນເດັ່ນ ແລະ ການປະກອບສ່ວນຂອງບໍລິສັດຕະຫຼອດໄລຍະທີ່ຜ່ານມາ ກໍໄດ້ຮັບການຍ້ອງຍໍຊົມເຊີຍຈາກພັກ ແລະ ລັດຖະບານເປັນຈຳນວນຫຼາຍຄັ້ງ, ເຊິ່ງໃນແຜນໃນຕໍ່ໜ້າ ບໍລິສັດຍັງມີແຜນການຈະສືບຕໍ່ພັດທະນາພື້ນຖານໂຄງລ່າງ, ໂດຍສະເພາະການເຮັດກະສິກຳປູກຝັງລ້ຽງສັດ ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃຫ້ມີຄວາມກ້າວໜ້າຂຶ້ນເລື້ອຍໆ.